ນ້ອງ ບ່າວໄມຄຳ ມາຢາດນ້ຳ ມາເຮັດບຸນ ມື້ນີ້ທຳບຸນຕັກບາດຢາດນ້ຳ ຂໍປາດຖະໜາ ຂໍໃຫ້ໄດ້ພົບເນື້ອຄູ່ເຖີດ ເພິ່ນວ່າຊັ້ນໄດ໋ພີ່ນ້ອງເອີຍ. ເພິ່ນຢາກມີຄອບມີຄົວນະພີ່ນ້ອງ. ໜຸ່ມໂສດຜູ້ນີ້ເປັນຄົນບ້ານນາຊານເອງແຫຼະພີ່ນ້ອງ ບ້ານບ່າວໄຊຄຳ Channel ພີ່ນ້ອງ. ຂໍປາດຖະໜາຫາສາຍໜິ່ງສາຍແນນ ເພິ່ນວ່າມື້ນີ້ຢາກໄດ້ເມຍ ຢາກສ້າງຄອບສ້າງຄົວ ຢາກໄດ້ພັນລະຍາ ເພິ່ນວ່າຫັ້ນເດ. ໃຜຍັງໂສດກໍຕິດຕໍ່ມາເດີພີ່ນ້ອງ ຫັ້ນເດ. ຫຼຽວມາກ້ອງແດ່ ຖ່າຍກ້ອງ ຖ່າຍກ້ອງ ເປັນກ້ອງ. ສາວໃດຍັງໂສດກໍຕິດຕໍ່ມາເດີພີ່ນ້ອງເດີ ທາງຄອມເມັນ. ເຫັນແລ້ວ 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 ເຫັນແລ້ວ. ສຸດທ້າຍນີ້ກໍຝາກສະບູເຈົ້າຊາຍໄຊຄຳນີ້ເດີລູກຄ້າ. ໃຜທີ່ເປັນສິວເປັນຝ້າ ໜ້າບໍ່ເຊາະບໍ່ໃສ ກໍມາເອົາສະບູເຈົ້າຊາຍໄຊຄຳໄປລ້າງໜ້າເດີລູກຄ້າເດີ. ໃຊ້ດີໃຊ້ຄັກລູກຄ້າ. ລູກຄ້າທີ່ຊື້ໄປແລ້ວ ກັບມາຣີວິວໃຫ້ວ່າສະບູເຈົ້າຊາຍໄຊຄຳນີ້ໃຊ້ດີໃຊ້ຄັກລູກຄ້າ. ໃຜທີ່ເປັນສິວເປັນຝ້າ ໜ້າບໍ່ເຊາະບໍ່ໃສ ກໍມາຈັດດ່ວນໆລູກຄ້າ. ສະບູມີພ້ອມສົ່ງ ມີເກັບປາຍທາງລູກຄ້າ. ຢ້ຳອະນຸສິດ ແລ້ວກໍມີໄຊລູກຄ້າ. ລູກຄ້າໃກ້ສາຂາໃດ ສັ່ງຈອງສາຂານັ້ນເດີລູກຄ້າເດີ. ສະບູເຈົ້າຊາຍໄຊຄຳ ໃຊ້ດີໃຊ້ຄັກ ເປັນສູດປາບສິວປາບຝ້າ ໜ້າຂາວໃສຄູນສາມ ປົວສິວປົວຝ້າໃນກ້ອນດຽວກັນລູກຄ້າ. ໜ້າໃສຂາວຂຶ້ນຕັ້ງແຕ່ຄັ້ງແລກທີ່ໃຊ້ເດີລູກຄ້າເດີ. ໃຊ້ດີໃຊ້ຄັກ ຜູ້ໃດທີ່ວ່າເປັນສິວເປັນຝ້າ ເປັນກະ ຈຸດດ່າງດຳ ຈັດດ່ວນລູກຄ້າ ມາເອົາໄປໃຊ້ເດີລູກຄ້າເດີ. ໃຊ້ດີໃຊ້ຄັກລູກຄ້າ.